ປະທານປະເທດເນັ້ນໃຫ້ອົງການກາແດງແຫ່ງຊາດລາວ ເອົາໃຈໃສ່ບັນຫາສຳຄັນວຽກງານສັງຄົມໃຫ້ກວ້າງຂວາງຂຶ້ນ. ໃນໂອກາດເຂົ້າຮ່ວມກອງປະຊຸມສະຫຼຸບວຽກງານກາແດງປີ 2022 ແລະ ທິດທາງແຜນການປີ 2023 ໃນວັນທີ 17 ມັງກອນ 2023 ນີ້ ທີ່ນະຄອນຫຼວງວຽງຈັນ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໂອ້ລົມ ແລະ ສະແດງຄວາມຊົມເຊີຍຕໍ່ພະນັກງານລັດຖະກອນ, ຜູ້ຊົງຄຸນວຸດທິ, ນັກຮຽນຮູ້ປັນຍາຊົນ, ກຳມະກອນ, ນັກທຸລະກິດ, ມູນລະນິທິ, ອາສາສະໝັກກາແດງ ແລະ ປະຊາຊົນບັນດາເຜົ່າ ທີ່ໄດ້ເປັນເຈົ້າການເຂົ້າຮ່ວມ ແລະ ປະກອບສ່ວນເຄື່ອນໄຫວວຽກງານມະນຸດສະທຳຢ່າງເປັນຂະບວນ ແລະ ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ການນຳພາຂອງຄະນະພັກ, ຄະນະນຳອົງການກາແດງແຫ່ງຊາດລາວ ທີ່ເຄື່ອນໄຫວຢ່າງເອົາຈິງເອົາຈັງ ແລະ ມີຜົນສຳເລັດໃນຫຼາຍດ້ານໃນໄລຍະທີ່ຜ່ານມາ ແລະ ໄດ້ເນັ້ນໃຫ້ອົງການກາແດງແຫ່ງຊາດລາວ ເອົາໃຈໃສ່ບາງບັນຫາສຳຄັນຂອງວຽກງານສັງຄົມໃຫ້ກວ້າງຂວາງຂຶ້ນຕື່ມ ຄື ເພື່ອສ້າງບົດບາດສຳຄັນໃນການເຮັດວຽກງານມະນຸດສະທຳ ຕາມແນວທາງນະໂຍບາຍຂອງພັກ, ແຜ່ເມດຕາສົງສານດ້ວຍຄວາມເຫັນອົກເຫັນໃຈຕໍ່ເພື່ອນມະນຸດດ້ວຍກັນ, ເບິ່ງແຍງບັນເທົາທຸກທາງດ້ານວັດຖຸ ແລະ ຈິດໃຈ ເພື່ອປົກປ້ອງຊີວິດ, ສຸຂະພາບ ແລະ ເຄົາລົບສິດຂອງຄວາມເປັນມະນຸດ, ລວມທັງການສົ່ງເສີມ ແລະ ພັດທະນາຄວາມຍືນຍົງຂອງມະນຸດ, ໂດຍສະເພາະຜູ້ໄດ້ຮັບຜົນກະທົບທາງດ້ານຮ່າງກາຍ, ຊີວິດ, ຈິດໃຈ ແລະ ຊັບສິນ ຈາກໄພພິບັດທາງທຳມະຊາດ ແລະ ໄພອື່ນໆທີ່ມະນຸດສ້າງຂຶ້ນ. ສະນັ້ນ, ພະນັກງານ ແລະ ອາສາສະໝັກກາແດງ ຕ້ອງແມ່ນຜູ້ທີ່ມີຈິດໃຈເມດຕາ, ມີຈິດໃຈມະນຸດສະທຳອັນສູງສົ່ງ, ມີຄຸນສົມບັດສິນທຳ, ມີຄວາມຮູ້ຄວາມສາມາດ, ມີຈັນຍາບັນ ແລະ ມີຄວາມຮັບຜິດຊອບສູງ, ມີຄວາມປອດໃສຂາວສະອາດ, ທັງມີຄວາມເສຍສະຫຼະ ເພື່ອເປັນການອຸທິໃນການປະຕິບັດໜ້າທີ່ອັນມີກຽດນີ້. ເພື່ອພັດທະນາວຽກງານມະນຸດສະທຳຂອງອົງການກາແດງແຫ່ງຊາດລາວ ໃຫ້ມີຄວາມເຂັ້ມແຂງຍືນຍົງ, ຕ້ອງໄດ້ເພີ່ມທະວີການມີສ່ວນຮ່ວມຂອງສັງຄົມໃຫ້ກວ້າງຂວາງ, ຍົກບົດບາດຂອງອົງການກາແດງແຫ່ງຊາດລາວໃຫ້ສູງຂຶ້ນ, ໂຄສະນາເຜີຍແຜ່ກົດໝາຍ, ພາລະບົດບາດໜ້າທີ່ຂອງອົງການກາແດງແຫ່ງຊາດລາວ ໃຫ້ເປັນທີ່ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ກວ້າງຂວາງໃນທົ່ວສັງຄົມ, ໂດຍສະເພາະແມ່ນການສົ່ງເສີມສຸຂະພາບຂັ້ນພື້ນຖານຢູ່ຊຸມຊົນ, ການບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ວຽກງານຫຼຸດຜ່ອນຄວາມສ່ຽງ ແລະ ຕອບໂຕ້ໄພພິບັດ, ການຊ່ວຍກູ້ໄພສຸກເສີນ ແລະ ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ເຊິ່ງແມ່ນວຽກງານມະນຸດສະທຳທີ່ສຳຄັນທີ່ສຸດ ແລະ ແມ່ນສິດທິພື້ນຖານຂອງມະນຸດ ທີ່ຈະຕ້ອງໄດ້ຮັບການເອົາໃຈໃສ່ເບິ່ງແຍງ. ດ້ານງົບປະມານຮັບໃຊ້ການເຄື່ອນໄຫວວຽກງານກາແດງລາວ, ນອກຈາກແຫຼ່ງລາຍຮັບຈາກງົບປະມານຂອງລັດ, ການຊ່ວຍເຫຼືອຈາກບຸກຄົນ, ນິຕິບຸກຄົນ, ການຈັດຕັ້ງພາຍໃນ, ອົງການຈັດຕັ້ງສາກົນ, ຄະນະນຳກາແດງແຕ່ລະຂັ້ນ ກໍຕ້ອງມີຄວາມເປັນເຈົ້າການ, ມີຄວາມຄິດລິເລີ່ມ ແລະ ຫົວຄິດປະດິດສ້າງ ໃນການຄົ້ນຄວ້າສ້າງກິດຈະກຳເຄື່ອນໄຫວຕ່າງໆ ທີ່ຖືກຕ້ອງຕາມກົດໝາຍ ເພື່ອໃຫ້ມີແຫຼ່ງລາຍຮັບທີ່ເປັນປົກກະຕິ, ເພື່ອສາມາດກຸ້ມຕົນເອງໃນບາງດ້ານ, ເຊິ່ງອາດຈະດຳເນີນດ້ວຍຕົນເອງ ຫຼື ຮູບແບບການຮ່ວມມືກັບພາກເອກະຊົນ, ເປັນຕົ້ນແມ່ນ ຂະແໜງການບໍລິການ, ການຜະລິດທີ່ເປັນເອກະລັກຂອງກາແດງລາວ. ການສ້າງຕັ້ງກອງທຶນຊ່ວຍເຫຼືອສຸກເສີນ ກໍໃຫ້ດຳເນີນໄປຢ່າງຖືກຕ້ອງຕາມກົດໝາຍ ແລະ ມີການບໍລິຫານຄຸ້ມຄອງຢ່າງມີປະສິດທິຜົນ ເພື່ອສາມາດຊ່ວຍເຫຼືອຮີບດ່ວນທາງດ້ານວັດຖຸ ແລະ ຈິດໃຈຂັ້ນພື້ນຖານ ໃຫ້ແກ່ຜູ້ໄດ້ຮັບຜົນກະທົບຈາກໄພພິບັດ, ຜູ້ທຸກຍາກຂາດເຂີນ, ປ່ຽວພອຍດ້ອຍໂອກາດ, ກຳພ້າກຳພອຍ, ຄົນພິການ, ລວມທັງແມ່ຍິງເດັກນ້ອຍ ແລະ ຜູ້ທີ່ຢູ່ຫ່າງໄກສອກຫຼີກ. ປຸກລະດົມຂົນຂວາຍການບໍລິຈາກເລືອດແບບສະໝັກໃຈ, ບໍ່ຫວັງສິ່ງຕອບແທນ ແມ່ນສິ່ງຈຳເປັນ, ເປັນວຽກງານທີ່ສຳຄັນ ແລະ ຂາດບໍ່ໄດ້ຢູ່ໃນສັງຄົມ. ການໃຫ້ເລືອດກໍຄືການໃຫ້ຊີວິດ, ຕໍ່ລົມຫາຍໃຈໃຫ້ແກ່ຄົນເຈັບທີ່ຕ້ອງການເລືອດ. ຖ້າບໍ່ມີເລືອດພຽງພໍ ກໍບໍ່ສາມາດຊ່ວຍເຫຼືອກອບກູ້ຊີວິດຂອງຄົນເຈັບໄດ້. ພ້ອມດຽວກັນນີ້, ລັດຖະບານກໍໄດ້ເອົາໃຈໃສ່ປະກອບສ່ວນບຸກຄະລາກອນ ແລະ ງົບປະມານສະໜັບສະໜູນວຽກງານກາແດງລາວ, ແຕ່ໃນເງື່ອນໄຂທີ່ໂກຕ້າລັດຖະກອນ ແລະ ງົບປະມານຍັງຈຳກັດ. ສະນັ້ນ, ອົງການກາແດງແຫ່ງຊາດລາວ ຕ້ອງໄດ້ສູ້ຊົນຂົນຂວາຍສະມາຊິກອາສາສະໝັກກາແດງໃຫ້ຫຼາຍຂຶ້ນ ແລະ ເຊື້ອເຊີນເອົາຜູ້ຊົງຄຸນວຸດທິ ທີ່ສະໝັກໃຈເຮັດວຽກເພື່ອສັງຄົມ ໂດຍບໍ່ຮຽກຮ້ອງສິ່ງຕອບແທນ ມາຮ່ວມເຄື່ອນໄຫວວຽກງານດັ່ງກ່າວນີ້. ຂອບໃຈທຸກທ່ານທີ່ຮັບຊົມ. ທ່ານສາມາດຕິດຕາມຂໍ້ມູນຂ່າວສານ ແລະ ສາລະໜ້າຮູ້ຕ່າງໆຂອງພວກເຮົາໄດ້ທຸກແພລດຟອມ ຫຼື ສົນໃຈລົງໂຄສະນາ ສາມາດຕິດຕໍ່ໄດ້ທີ່ເບີນີ້.